ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ເຮົາຈະມາເຮັດແນວກິນກ່ອນພີ່ນ້ອງ. ຈັກຊິເຮັດຫຍັງແດ່ ຕຳບັກຫຸ່ງບໍ່? ຕຳບັກຫຸ່ງເຮີມພີ່ນ້ອງ ຕຳບັກຫຸ່ງເຮີມ. ກຳລັງເຊາະຢູ່ເດ ກຳລັງເຊາະບັກຫຸ່ງຢູ່ນີ້. ເຊາະບັກຫຸ່ງແລ້ວກັບເຮົາຊິມາທອດນີ້ ທອດປາທູນີ້ແຫຼະນີ້ ປາທູ ຈັກປາທູສັງອັນນັ້ນ ສີ່ໂຕ ກັບທອດໝູ ທອດອັນຫຍັງ ເອີ້ນຫຍັງນີ້ ກາກໝູພີ່ນ້ອງ ແຄບໝູນະ. ນີ້ແຫຼະອາຫານການກິນເຮົານະພີ່ນ້ອງ ຈັກໜ່ອຍ. ທອດປາພີ່ນ້ອງ ທອດປາທູ ຕຳປາທູ ຕຳບັກຫຸ່ງພີ່ນ້ອງ ກິນງ່າຍໆ. ບັກຫຸ່ງເຮີມພີ່ນ້ອງ ບັກຫຸ່ງເຮີມ ເຫຼືອງແອມໆເລີຍແບບ ໂອ້ ເປັນຕາແຊບພີ່ນ້ອງ. ຜູ້ເພິ່ນນັ້ນເຮັດກໍໄດ້ ຜູ້ເພິ່ນຊິຕຳໃຫ້ກິນນີ້ ເຊຟເພິ່ນກໍສາຍດຽວຜູ້ໃດຜູ້ໃສ່ ທຳມະດາ ມັນຮ້ອນ ມັນຮ້ອນໄດ້ພຸ້ນນະ. ພິກໆໆ ແລ້ວບອກຕົວກາງ ທຳຕົວກາງ. ສຸກແລ້ວບໍ່? ຍັງຕິ? ສຸກແລ້ວພີ່ນ້ອງ ສຸກແລ້ວ ສຸກແລ້ວ. ທອດປາທູສີ່ໂຕ ສີ່ໂຕກໍສີ່ຄົນພີ່ນ້ອງເອີຍ ບໍ່ໄດ້ກິນຫຼາຍດວງໄດ໋ດຽວ. ສີ່ໂຕກໍສີ່ຄົນກິນ. ສີ່ໂຕກໍສີ່ຄົນກິນ. ນີ້ ຮຽບຮ້ອຍ. ຕອນນີ້ກຳລັງຕຳແຈ່ວຢູ່ພີ່ນ້ອງ ຕຳແຈ່ວ ຕຳໝາກເຜັດ ຕຳໝາກພິກ. ຕຳແຊບໆ ຕຳແຊບໆ ກຳລັງກຽມ. ໂອ້ ບັກຫຸ່ງເຮີມເຫຼືອງຄັກອີ່ຫຼີ ເອົາໄປເບິ່ງ ແຕ້ມໆເລີຍ. ເປັນໃດ ແຊບບໍ່? ເວລາປຸງແລ້ວພີ່ນ້ອງເອີຍ. ວ້າ ເຫຼືອງຄັກອີ່ຫຼີ. ຕາມ ນ່ະ ທອດໝູພີ່ນ້ອງເອີຍ ທອດໝູມັນກໍສຸກຢູ່. ທອດໝູສອງເທື່ອແລ້ວມັນກໍສຸກຢູ່ພີ່ນ້ອງເອີຍ. ຕົວໃໝ່ກໍໃໝ່ ຕົວສຸກ ຕົວບໍ່ທັນສຸກກໍບໍ່ທັນສຸກ. ຫວານອະລ່ອຍ. ໄດ້ແລ້ວພີ່ນ້ອງ ໄດ້ແລ້ວ. ນີ້ ຮຽບຮ້ອຍ ຮຽບຮ້ອຍ ອາຫານການກິນເຮົາ ງ່າຍໆ ຕອນທ່ຽງ. ທອດປາທູ ຕຳບັກຫຸ່ງ ເຂົ້າປຸ້ນ ທອດໝູ. ນີ້ ແຊບບໍ່? ເອົາໄໝ? ກິນເຂົ້າມານຳ. ແຊບພີ່ນ້ອງ ແຊບ ມາເດີ ມາເດີພີ່ນ້ອງເດີ ກິນກັນເດີ. ແຊບໜ້າ. ຈະບໍ່ມີຜັກ ໜ້າຜັກລົງເບິດ. ມາ ຂ້ອຍລະບາດນີ້ນະຄັບ. ແຊບ ມາ ນີ້ຫຍັງເປັນຕາແຊບ. ພີ່ນ້ອງເອີຍ ມັນເປັນຕາເຜັດແທ້ພີ່ນ້ອງ. ໃຊ່ ເຈົ້າຈ້າ. ເຈົ້າຖ່າຍຫຍັງ ຖ່າຍຫຍັງ? ເດີພີ່ນ້ອງ ມາເດີ ກິນເຂົ້ານຳກັນເດີ. ຄອບຄົວພວກເຮົານີ້ແຫຼະ ແຊບ ພໍຕົວປ່ວນ ກິນງ່າຍໆ ອາຫານທ່ຽງ ອາຫານທ່ຽງກັບອາຫານເຊົ້າຢູ່ນຳກັນ. ຕອນເຊົ້າຍັງບໍ່ຢາກ ມາກິນເຂົ້າຊ່ຳນີ້ ກິນເຂົ້າເຊົ້າ ກິນເຂົ້າທ່ຽງເລີຍ. ລົມໂທມາແຮງຂະໜາດ. ຢາມ ກອບ ກອບຂົມ. ເຂົາບອກວ່າມາແຕ່ຢືນນະ ເລີຍໄປບໍ່ໄດ້ ຂົມແຫຼະ ດຳແຫຼະ. ໄດ້ ມັນກໍບໍ່ຢາກ ຕົວໜັງມັນມີຕົວຊຸກບໍ່? ເຜັດຄັກ. ຫາໝາກແລ້ວ ເຜັດ ມັນເຜັດນະ ເຜັດຄືກັນ. ສ່ຳນີ້ເດີພີ່ນ້ອງເດີ ຄລິບນີ້ແຫຼະ ອີ່ມແລ້ວ.